ສະບາຍດີພີ່ນ້ອງປ້ອງປາຍເບິດສູ່ຜູ້ສູ່ຄົນ ຜູ້ທີ່ຢູ່ຝັ່ງໄທ ແລະ ຝັ່ງລາວ. ມື້ນີ້ຄຶດຢາກກິນກ້ອຍຫອຍເຊີຣີ ຂ້ອຍກໍເລີຍຊວນຫຼານສອງຄົນໄປ ແລະ ເດັກນ້ອຍຂ້າງບ້ານອີກຜູ້ໜຶ່ງ. ຄັນຊິໄດ້ເວົ້າເຖິງຫຼານຂ້ອຍຜູ້ທີ່ໃສ່ເສື້ອດຳນີ້ ຂີ້ດື້ແຮງ ຂໍແຕ່ເຮົາຈັບກ້ອງຖ່າຍເພິ່ນ ເພິ່ນກໍເຮັດໃສ່ກ້ອງເຮົາແນວນັ້ນແນວນີ້ລະໄດ໋ ເພິ່ນບໍ່ໄດ້ຢ້ານກ້ອງຢ້ານຫຍັງ. ຄັນຊິເວົ້າເຖິງການຫາຢູ່ຫາກິນຂອງຫຼານຂ້ອຍຜູ້ນີ້ ຖືວ່າເປັນຄົນດຸຄົນໜຶ່ງເລີຍ. ເຮົາໄດ້ໄປງົມຫອຍມື້ນີ້ ມີຢູ່ສີ່ຄົນ ສີ່ສະຫາຍ. ສະຫາຍທີໜຶ່ງ ບົວຄຳ, ສະຫາຍທີສອງ ອາມ, ສະຫາຍທີສາມ ຄືພັດ, ສະຫາຍທີສີ່ ຄືຂ້ອຍເອງ. ຄລິບວິດີໂອນີ້ເປັນຄລິບເກົ່າ ຂ້ອຍເອົາມາພາກສຽງໃໝ່. ຂ້ອຍກໍລອງພາກສຽງເປັນຄັ້ງແລກຄືກັນ. ການເວົ້າ ການອອກສຽງກໍອາດຊິບໍ່ເປະຄືລາວແທ້. ຂ້ອຍກໍເປັນຄົນລາວເທິງຕັ້ງແຕ່ກຳເນີດ ຊິໃຫ້ເປະຄືລາວແທ້ ມັນກໍເປັນໄປບໍ່ໄດ້. ຟັງບໍ່ໄດ້ກໍຕ້ອງຟັງ. ຂ້ອຍເປັນຄົນພາກ ຈະເປັນຄົນເບິ່ງ. ສະຖານທີ່ທີ່ເຮົາໄປງົມຫອຍມື້ນີ້ ແມ່ນຢູ່ຫ້ວຍໝາກເຍົາເນາະ ຫຼື ບຣູໄຮໂກະ ພາຍດອນອາຮໍ. ເກົ່າລະໂກຕະດັງຕິ ໄຮໂກະ ພາສາບຣູກໍໄປພາຍດອນອາຮໍ ລ້ຽວໂກະໄປຫ້ວຍໝາກເຍົາ. ຫັ້ນເກົ່າຕະເຫີມຕູມ ເຫີມຕັດສະ ຫຼືວ່າຕິໂດນເກີຍເກີດຕູມ ບໍ່ ຈິນູລີ ອັນເກີດພາຍ ເກົ່າລະໂກຕະດັງຕິ ໂກຕະບັນດັງປະຫວັດສາດ ຕິເກົ່າກໍດີ. ແຕ່ຖ້າຊິເວົ້າເຖິງສະຖານທີ່ຫ້ວຍໝາກເຍົານີ້ໂຄດງາມເລີຍທຸກຄົນ, ບໍ່ວ່າຈະເປັນທິວທັດທຳມະຊາດທີ່ສວຍສົດງົດງາມ, ຂະໜາດຍາມແລງຍັງງາມປານນີ້ເລີຍ. ແມ່ນຜູ້ໃດຢາກໄປສຳຜັດອາກາດຕົວຈິງ ໃຫ້ໄປຊ່ວງຕອນເດືອນ 12 ແລ້ວເຂົ້າແລ້ວນ້ຳ ອາກາດໂຄດດີເລີຍທຸກຄົນ. ຂອງກິນກໍຫຼາຍ ບໍ່ວ່າຈະເປັນປູປາຫອຍ. ຖ້າຢາກໃຫ້ດີ ຜູ້ຊາຍເຮົາຄວນຖືຄັນເບັດໄປ ໄປຊິດເບັດ ຫຼືວ່າບຣູຕະບາຍຫາການ ຫຼືຜູ້ໃດທີ່ມັກສາຍແຄມປິງ ກາງເຕັນນອນກໍສາມາດມາໄດ້. ຊ່ວງທີ່ເຮົາໄປກິນຫອຍນີ້ກໍເປັນຊ່ວງທີ່ແບບດອກຈານກຳລັງບານເນາະພີ່ນ້ອງ. ເຮົາກໍຊິໄປຊ່ວງລະດູໜາວແດ່ຈັກໜ້ອຍ ເພາະວ່າຄັນອາກາດຮ້ອນຫຼາຍ ມັນຊິເດີນທາງຍາກລຳບາກເວລາຂັບລົດ. ຂ້ອຍຊິເວົ້າອີກເລື່ອງໜຶ່ງ ມື້ທີ່ພວກເຮົາໄປກິນຫອຍ ລືມຖືນ້ຳເອົາໄປກິນນຳ ພີ່ນ້ອງເອີຍ ລືມໄດ້ຈັ່ງໃດ ຂ້ອຍຄິດແລ້ວຕະຫຼົກແຮງອີ່ຫຼີ. ລືມແນວບໍ່ລືມ ລືມຖືນ້ຳໄປກິນນຳ. ມື້ນັ້ນກໍຈົນໄດ້ກິນນ້ຳພາຍ. ແລ້ວບັດນີ້ຂ້ອຍຊິເວົ້າເລື່ອງທີສອງພີ່ນ້ອງ. ແມ່ນຜູ້ໃດທີ່ຢ້ານປີງຫັ້ນ ຢ່າໄປເດັດຂາດເດີ ເພາະວ່າມັນຫຼາຍ ໂຕປີງໃນຫັ້ນຫັ້ນ. ຜູ້ຍິງທີ່ມີຜູ້ບ່າວໄປນຳ ກໍໄດ້ກິນຢູ່ດອກ ຄັນຜູ້ບ່າວບໍ່ໄດ້ຢ້ານປີງເນາະ. ຄັນຜູ້ໃດທີ່ຢ້ານປີງບໍ່ໄດ້ກິນເດ້ ມັນຫຼາຍແຮງອີ່ຫຼີໃດ໋ ບອກເລີຍ. ທັງພາກທັງມີສຽງໄກ່. ໂອ້ຍ ຊີວິດ. ແລ້ວແມ່ນຜູ້ໃດທີ່ຢ້ານໂຕປອກໂຕປີງກໍບໍ່ຍາກເດ້ພີ່ນ້ອງ ໄປນຳພວກເຮົາກໍໄດ້ ໄປນຳພວກຂ້ອຍກໍໄດ້ ບໍ່ຍາກ. ຂໍແຕ່ເຈົ້າຫັ້ນຊື້ເຫຼົ້າຊື້ເບຍມາ ພວກເຮົາພ້ອມຕູດຫັ້ນນະ ແບບ ຂໍແຕ່ເຈົ້າຊື້ເຫຼົ້າຊື້ເບຍມາ ພວກເຮົາແບບ ພວກຂ້ອຍພ້ອມປະເຊີນກັບທຸກຢ່າງ ບໍ່ວ່າຈະເປັນໂຕປີງ ງູ ງູຫຼອກ ງູເຫຼື້ອມ ພວກເຮົາກິນໝົດ ເອົາໄປຕົ້ມສຸບໝົດ. ງູຫຼອກງູເຫຼື້ອມຫັ້ນ ບໍ່ໄດ້ຄິດຢ້ານ. ໂອ້ຍ ຂໍແຕ່ມີເຫຼົ້າມີເບຍເນາະ. ຄລິບທັງມວນທັງໝົດທີ່ຂ້ອຍເວົ້າໄປນັ້ນ ຂ້ອຍເວົ້າຫຍອກເດີພີ່ນ້ອງເດີ. ທີ່ຈິງຂ້ອຍບໍ່ແມ່ນຄົນສາຍຕູດປານນັ້ນ ແຕ່ຂ້ອຍມາກກວ່ານັ້ນ. ໂອເຄ ເຮົາຊິມາເວົ້າເລື່ອງການເກັບຫອຍໃນມື້ນັ້ນພີ່ນ້ອງ. ເບິ່ງໃນຄລິບ ຫຼາຍຄົນກໍອາດຊິຮູ້ວ່າມັນລຳບາກສ່ຳໃດເພື່ອຊິໄດ້ກິນພີ່ນ້ອງ. ເຮົາຕ້ອງໄດ້ກູຫຍ້ານັ້ນຂຶ້ນ ດຶງຂຶ້ນ ດຶງລົງ ໂອ້ຍ ເພື່ອຊິຫາໄດ້ແຕ່ລະໜ່ວຍບໍ່ແມ່ນຂອງງ່າຍ. ຫຍ້ານັ້ນມັນຫຼາຍ ຂະໜາດເຮົາໄປຍາມແລງມັນກໍຍັງຫຼາຍ ຫຍ້ານັ້ນກໍໄດ້ ຈັກມາແຕ່ໃສ. ຖ້າຊິຖາມວ່າໄປຈັ່ງຊີ້ໄດ້ຫຍັງ ມັນກໍບໍ່ໄດ້ຫຍັງໃດ໋ພີ່ນ້ອງ ມັນກໍໄດ້ຄວາມສຸກ. ເຖິງມັນຊິລຳບາກສ່ຳໃດ ເຮົາກໍມີຄວາມສຸກອີກຢ່າງໜຶ່ງ. ຖ້າຊິໃຫ້ຂ້ອຍເລືອກລະຫວ່າງກິນເຂົ້າປ່າກັບໄປກິນອາຫານຢູ່ໃນໂຮງແຮມຫ້າດາວ ຂ້ອຍກໍຈະບໍ່ໄປ ເພາະວ່າມັນກໍບໍ່ແມ່ນສະໄຕຂອງເຮົາ. ຕົ້ນກຳເນີດເກີດມາຂອງເຮົາ ເຮົາກໍເປັນຄົນບ້ານນອກບ້ານນາ ບັນພະບຸລຸດຂອງເຮົາກໍປູກຝັງເຮົາມາເປັນແນວນີ້. ຖ້າຖາມວ່າມີຄວາມສຸກບໍ່ ຢູ່ແບບນີ້ ໃຊ້ຊີວິດແບບນີ້ ຕອບໄດ້ເລີຍວ່າໂຄດມີຄວາມສຸກເລີຍ. ມື້ນີ້ກໍບໍ່ມີຫຍັງພີ່ນ້ອງ ມາຈົ່ມໃຫ້ຟັງຊື່ໆ. ຂ້ອຍເວົ້າທັງມວນທັງໝົດນັ້ນກໍເປັນສະໄຕຂອງຂ້ອຍ ຊີວິດຂອງຂ້ອຍເນາະ ເພາະວ່າເລື່ອງຄົນອື່ນຂ້ອຍບໍ່ຮູ້ ແຕ່ວ່າຄັນຊິເວົ້າເລື່ອງຂ້ອຍ ຖາມວ່າຂ້ອຍມີຄວາມສຸກບໍ່? ຂ້ອຍມີ ແຕ່ວ່າຄົນອື່ນຂ້ອຍບໍ່ຮູ້ວ່າເຂົາມີຄວາມສຸກບໍ່ ຢູ່ໃນບ້ານໂຕເອງ. ໂອເຄພີ່ນ້ອງ ເຮົາກໍພາກສຽງໄປດົນເຕີບແລ້ວ ເຮົາກໍຊິເຊົາພາກ. ຄຳເວົ້າຄຳຈາໃດບໍ່ສຸພາບກໍຕ້ອງກາບຂໍໂທດຂໍອະໄພນຳເດີ. ອີກຢ່າງໜຶ່ງກໍບໍ່ຕ້ອງກົດໄລກົດແຊອີ່ຫຍັງທັງນັ້ນເດີ ເພາະວ່າຂ້ອຍກໍບໍ່ໄດ້ສ້າງລາຍໄດ້ຈາກເພຈຢູ່ແລ້ວເນາະ ຂ້ອຍກໍລົງໃຫ້ມາເບິ່ງຊື່ໆນີ້ແຫຼະ. ບໍ່ຕ້ອງກົດໄລກົດແຊດອກ ເພາະວ່າຂ້ອຍກໍບໍ່ໄດ້ສ້າງລາຍໄດ້ຫຍັງຈາກ ຂະໜາດໂປຣໄຟລ໌ໃນເພຈຂ້ອຍກໍຍັງລັອກແລ້ວ. ໂອເຄ ບໍ່ເວົ້າຫຼາຍໃຫຍ່ຫ່າງພີ່ນ້ອງ ໄປຊົມບັນຍາກາດສົດໆໄປເລີຍໄປ. ນີ້ດູເອົາ ດີເດີພັງ ຕະໄວຈ້າ. ກິນເທື່ອປະລະຍະ ຈະໄປຕໍ່ໄອ້ເຕີ. ເຢັນ.